Audio Jungle. ສະບາຍດີ people ມື້ນີ້ຂ້າພະເຈົ້າ ຊອນ ແສນລີ ຊິມາແກ້ໄຂບັນຫາກ່ຽວກັບການມານັ່ງປ່ຽນຟອນໃນ Microsoft Word. ບັນຫາໜຶ່ງທີ່ຜູ້ໃຊ້ Microsoft Word ມັກພົບເລື້ອຍໆ ກໍຄື ເມື່ອເປີດ Microsoft Word ຂຶ້ນມາ ຕ້ອງມານັ່ງປ່ຽນຟອນ ຫຼື ຂະໜາດຂອງຟອນນະ. ສະນັ້ນມື້ນີ້ເຮົາມາໝົດບັນຫານີ້ນຳກັນ. ກ່ອນອື່ນເຮົາຕ້ອງເຂົ້າໄປທີ່ໜ້າຕານີ້ເນາະ, ຄລິກເຂົ້າໄປ ຫຼື ຈະໃຊ້ Control D ກໍໄດ້ເນາະ ຫຼື ແປ້ນພິມ Control D ຂຶ້ນມາ. ເຮົາຈະໄດ້ໜ້າຕານີ້, ເຮົາມາປ່ຽນຟອນໃນທີ່ນີ້ເນາະ, ປ່ຽນເອົາຟອນທີ່ເຮົາໃຊ້ເປັນປະຈຳ ກໍຄື ເພັດສະລາດ OT ເນາະ. ຂະໜາດຟອນຂອງຟອນ, ຂະໜາດຟອນໃນທີ່ນີ້ຈະກຳນົດເປັນຂະໜາດ 12 ແລະ ໃນທີ່ນີ້ຄືກັນ ເຮົາໃຫ້ປ່ຽນເປັນຟອນ ເພັດສະລາດ ເຣກູລາ ແລະ ຂະໜາດ 12. ຫຼັງຈາກເລືອກຂະໜາດຟອນ ແລະ ຟອນໄດ້ແລ້ວ ໃຫ້ເຂົ້າມາທີ່ Set As ເນາະ, ໃຫ້ມາເລືອກເຄື່ອງໝາຍຖືກຢູ່ທີ່ນີ້ເນາະ, ໝາຍຕິກ All Document. ຈາກນັ້ນກໍໃຫ້ກົດປຸ່ມໂອເຄ. ເທົ່ານີ້ເຮົາກໍຊິໄດ້ຟອນທີ່ເຮົາຕ້ອງການ ແລະ ຂະໜາດຟອນເນາະ. ມາເບິ່ງນຳກັນຕື່ມວ່າ ເວລາເປີດຂຶ້ນມາໃໝ່ຈະເປັນແນວໃດ. ງ່າຍໆ ພຽງເທົ່ານີ້ເຮົາກໍແກ້ບັນຫານີ້ໄດ້ເນາະ, ໄດ້ຟອນຕາມທີ່ເຮົາຕ້ອງການ ແລະ ຂະໜາດຟອນ. ຂໍຂອບໃຈທີ່ເຂົ້າມາຊົມ.